ຖ້າປຽບສິນເຊື່ອເປັນໃນການຈີບກັນ ຫຼືວ່າຈີບສາວນະ ກໍຄືສິນເຊື່ອເຮົາຄິດວ່າເຮົາຢູ່ໃນສະຖານະໃດກໍ ຄົນລົມບໍ່ ມາລົມຫຼິ້ນໆ ແລ້ວກໍຫາຍໄປ. ຖ້າວ່າທຽບໃສ່ຕົວເອງເນາະ ຕົວເອງເປັນພະນັກງານສິນເຊື່ອ ຄິດວ່າກໍເປັນຄົນທີ່ຖືກຈີບເນາະ ເພາະວ່າລູກຄ້າແຕ່ລະຄົນເຂົ້າມາຫາເຮົານະ ມັນກໍປຽບເໝືອນກັບວ່າຜູ້ບ່າວທີ່ວ່າເຂົ້າມາຈີບເຮົາ. ເຮົາກໍເປີດໂອກາດໃຫ້ລູກຄ້ານະເຂົ້າມາ ເປີດໂອກາດໃຫ້ຜູ້ບ່າວ ວ່າຊັ້ນຊະ ເຂົ້າມາຫາເຮົາ ແລ້ວເຮົາກໍຈະປະເມີນເບິ່ງວ່າ ເອີຍ ຜູ້ນີ້ນະ ໂປຣໄຟລ໌ເປັນຈັ່ງໃດ ຜ່ານບໍ່ ຜ່ານມາດຕະຖານເຮົາບໍ່ ຊີ້ນະ. ຄັນຜູ້ໃດຜ່ານເຮົາກໍຄົບເລີຍ. ອັນນັ້ນເປັນການສົມມຸດ ແຕ່ບັດນີ້ເລື່ອງແທ້ເດ້ບັດນີ້ ມີແມ່ນບໍ່? ເດ້ ເບິ່ງສະຖານະການນີ້ມີເດ້ນີ້ ມີແມ່ນບໍ່? ແບບລູກຄ້າທີ່ເຂົ້າມາແລ້ວແບບມາເບິ່ງລົດມາຫຍັງ ແລ້ວເຫັນເຮົາແລ້ວແບບຂໍເບີໂທ ແບບຊິວ່າ ຂ້ອຍຂໍເບີໂທເຈົ້າແດ່ ຂ້ອຍຊິຕິດຕໍ່ເລື່ອງລົດ ຊິສອບຖາມຂໍ້ມູນອີ່ຫຍັງຕ່າງໆ ບັດສຸດທ້າຍມາແລ້ວແຊັດເຊົ້າແຊັດສວຍແຊັດແລງຊີ້ ມີບໍ່? ມີບໍ່? ກໍມີຢູ່ ເພາະວ່າເຮົາກໍຄົນງາມເນາະ. ຄືຊິບໍ່ຖຽງ ເພາະວ່າເພິ່ນກໍລະດັບຜູ້ເຂົ້າປະກວດມິສທູຣິຊຶມແດ່ເນາະ. ແລ້ວບັດນີ້ເຮົາເຄີຍມີບໍ່ແບບລູກຄ້າທີ່ເວົ້າຫຼາຍ ເວົ້າຫຼາຍໃນລັກສະນະນີ້ ຄ້າຍໆຄືແບບວ່າເວົ້າໂອເວີເກີນຈິງຫັ້ນນະ ແບບຂ້ອຍພຣີເຊັນຂ້ອຍນະ ເພື່ອຂ້ອຍຢາກຜ່ານສິນເຊື່ອດຽວນີ້ນີ້ນະ ຂ້ອຍຢາກໃຫ້ເຈົ້ານີ້ນະ ອະນຸມັດໃຫ້ຂ້ອຍ. ແນ່ນອນແຫຼະ ຂ້ອຍຍ່າງເຂົ້າມາ ຂ້ອຍຊິບອກວ່າຂ້ອຍເຮັດໂນ່ນນີ້ນັ້ນ ຂ້ອຍເຮັດອີ່ຫຍັງຫຼາຍໆຢ່າງ ເພື່ອຫຍັງໃຫ້ເຈົ້າເບິ່ງວ່າຂ້ອຍນີ້ມີໂປຣໄຟລ໌ທີ່ດີຊະ ຂ້ອຍນີ້ຜ່ອນໄດ້ແບບຊີ້ນີ້ນະ ມີກຳລັງພໍທີ່ຈະຜ່ອນແບບຊີ້ນະ ເພື່ອສະແດງສັກກະຍະພາບຂອງຕົວເອງໃຫ້ສິນເຊື່ອໄດ້ເຫັນ. ແລ້ວເວົ້າຫຼາຍເກີນໄປ ບາງຄັ້ງທີ່ເຮົາບໍ່ຢາກຟັງຫັ້ນນະ ຂ້ອຍບໍ່ຢາກຟັງ ຂ້ອຍຢາກເບິ່ງວ່າເອກະສານເຈົ້າມັນເປັນແນວໃດ ມັນຜ່ານບໍ່ ຂ້ອຍບໍ່ຢາກຟັງໃນສິ່ງທີ່ເຈົ້າເວົ້າແບບຊີ້ນີ້ນະ. ເຄີຍເຈີບໍ່? ກໍມີເນາະ ລູກຄ້າແບບ ມັນກໍມີຫຼາຍຮູບແບບລູກຄ້ານະ ແຕ່ວ່າບາງຄົນກໍບາງເທື່ອແບບເວົ້າເລື່ອງສິນເຊື່ອຢູ່ ແລ້ວແບບເຮົາຢາກຖາມຂໍ້ມູນອັນໜຶ່ງ ແຕ່ລູກຄ້ານີ້ໄປຕອບແບບ ສົມມຸດເຮົາຖາມຄຳໜຶ່ງ ຕອບໄປລະ 10 ຄຳຊີ້ນະ ມັນກໍມີ ແມ່ນ ແຕ່ວ່າເຮົາກໍຫ້າມລູກຄ້າບໍ່ໄດ້ເນາະ ເຮົາກໍຕ້ອງຮັບຟັງລູກຄ້າຢູ່ແລ້ວ ລູກຄ້າເວົ້າຫຍັງເຮົາກໍໂດຍ ເຮົາກໍເວົ້ານຳ ແມ່ນ ຮັບຟັງລູກຄ້າທຸກຄົນ. ຄັນເວົ້າຫຼາຍກວ່ານັ້ນກໍຊິມີແຕ່ຊວນເລີກວຽກແລ້ວໄປຕຳຈອກເທົ່ານັ້ນແຫຼະ. ມີບໍ່ສອງແກ້ວນີ້ນະ? ສອງແກ້ວນີ້ ຂ້ອຍວ່າສອງແກ້ວບໍ່ມີຢູ່ໃນພົດຈະນານຸກົມດອກ. ເມົາໜຶ່ງ. ແລ້ວເຄີຍມີເຄສໃດບໍ່ທີ່ຕອນແລກມາຄິດວ່າຊິບໍ່ຜ່ານ ແບບເອກະສານຫຍັງມາກໍກຽມບໍ່ພ້ອມ ລົມຫຍັງມາກໍຕິດຂັດ ແຕ່ເອົາໄປເອົາມາ ລົມໄປເອົາມາເກມພລິກ ສະເຕດເມັນຫຍັງເຂົາເຈົ້າຜ່ານ ເຄຣດິດຫຍັງເຂົາເຈົ້າຜ່ານ? ເຄສແບບນີ້ມັນກໍມີເນາະ ທີ່ວ່າແບບເບິ່ງຕອນແລກເອົາເອກະສານມາ ເອະ ມັນຄືບໍ່ຜ່ານ ແບບຕົວຢ່າງຊະ ຕົວຢ່າງວ່າລູກຄ້າເປັນພະນັກງານເນາະ ແລ້ວບັດນີ້ຄ່າງວດສູງກວ່າຊັ້ນ ສູງກວ່າເງິນເດືອນທີ່ລູກຄ້າມີ ຕອນແລກກໍເບິ່ງ ເອະ ຄືເບິ່ງໜ້າຈະມີເປີເຊັນບໍ່ຜ່ານ 50-50 ຈ້ະ ແຕ່ວ່າບາດເຮົາໄດ້ສອບຖາມເນາະ ແລ້ວກໍສຳພາດລູກຄ້າເບິ່ງລາຍລະອຽດເພີ່ມເຕີມ ກໍເຫັນວ່າລູກຄ້າມີລາຍຮັບທາງອື່ນຊີ້ນະ ແມ່ນ ແມ່ນ ແບບວ່າຄ້າຂາຍອອນລາຍ ແມ່ນ ຂາຍນັ້ນຂາຍນີ້ ບາງເທື່ອລູກຄ້າແບບໄປວຽກຊີ້ນະ ເລີກວຽກມາແລ້ວກໍໄປເຮັດອາຊີບເສີມ ຂາຍເລກ ຂາຍເລກ ຂາຍເລກກໍໄດ້ ໂອ້ ຂາຍເລກນີ້ເຫັນເງິນທຸກມື້ໃດ໋ ສະໄໝກ່ອນ ແຕ່ວ່າສະໄໝນີ້ນີ້ຂາຍເລກນີ້ກຳໄລຢູ່ນຳເລກໝົດ ພໍກົດເອົາເດ້ ຂາຍເອງຊື້ເອງນັກເລງພໍແລ້ວນະ. ອີກອັນໜຶ່ງເຮົາກໍຈະເບິ່ງຕາມອັນນັ້ນແດ່ ບາງຄົນອາດຈະມີຄູ່ສົມລົດເນາະ ແບບວ່າມີຄອບຄົວແລ້ວບໍ່ ຊີ້ ເຮົາກໍຕ້ອງເບິ່ງລາຍຮັບຂອງແບບຄູ່ສົມລົດເຮົາ ແລ້ວກໍ ຫຼືວ່າມີລູກມີຫຍັງເນາະ ເຮົາກໍເບິ່ງວ່າລູກອັນປັດຈຸບັນນີ້ມີລາຍໄດ້ລາຍຮັບແລ້ວບໍ່ ຊີ້ນະ ກໍເອົາລາຍຮັບຂອງລູກມາເສີມອີກ ອໍ ມາຈຸນເຈືອກັນແມ່ນບໍ່? ແມ່ນ ກໍເຮັດໃຫ້ເຄສນັ້ນຜ່ານໄດ້. ແລ້ວມີອັນນ່າ ລູກຄ້າສິນເຊື່ອແບບໃດບໍ່ ທີ່ແບບວ່າເຮົາເບິ່ງເຄຣດິດຂອງເຂົາເນາະ ຫຼືວ່າເວລາເຂົາເຈົ້າເຂົ້າມາໂອ້ລົມນຳເຮົາ ເຮົາຮູ້ສຶກວ່າເຮົາຢາກຊ່ວຍເຂົາເພື່ອໃຫ້ເຂົາຜ່ານ ດຽວອັນອື່ນນີ້ບໍ່ແມ່ນວ່າເຂົາໜ້າຕາດີເດີ ອັນນີ້ບໍ່ເອົາ ກຳລັງຊິເວົ້າ ບໍ່ແມ່ນລູກຄ້າເຂົ້າມາ ໂອ້ ໜ້າຕາດີ ສູງຂາວ ຍາວລວດ ຈັ່ງຊີ້ບໍ່ເອົາ ເອົາແບບວ່າເຮົາເບິ່ງເຄຣດິດຂອງເຂົາແບບໃດບໍ່ ເຮົາມີວິທີບໍ່ທີ່ແບບວ່າ ໂອ້ ຢາກຊ່ອຍໃຫ້ເຂົາແບບຜ່ານເວີຍ ຫຼືວ່າອີ່ຕົນສົງສານບໍ່ ກະຈັກຊິວ່າຈັ່ງໃດເນາະ. ອໍ ຄວາມຈິງກໍຢາກໃຫ້ລູກຄ້າທຸກຄົນຫັ້ນນະຜ່ານຢູ່ແລ້ວ ແຕ່ຖ້າວ່າໃຫ້ເລືອກອີ່ຫຼີເນາະ ກໍໜ້າຈະເລືອກລູກຄ້າທີ່ແບບມີວິໄນທາງການເງິນ ລູກຄ້າທີ່ວ່າມີການວາງແຜນການເງິນການກູ້ມາຢ່າງດີເນາະ ແລະເປັນເຫດຜົນທີ່ວ່າດີ ທີ່ເຮັດໃຫ້ເຮົາໝັ້ນໃຈໄດ້ວ່າລູກຄ້າຜູ້ນັ້ນນະ ສາມາດຊຳລະຄ່າງວດແຕ່ລະເດືອນໄດ້ ໂດຍທີ່ບໍ່ໄດ້ເປັນພາລະຂອງຕົວເອງຊີ້ນະ. ອ້າຍກໍຄືຊິຄິດວ່າຜູ້ທີ່ຈະມາຜ່ອນນີ້ກໍຄືຊິມາຈີບສາວສິນເຊື່ອໄປແລ້ວເນາະ ສາວສິນເຊື່ອກໍຊິມາວາງແຜນການເງິນໃຫ້ເນາະ ແມ່ນບໍ່? ເຂົ້າທາງເພິ່ນເດ້ຫັ້ນ. ໂອ້ຍ ຢ່າເວົ້າ ຢ່າເວົ້າ.